ສະບາຍດີທຸກຄົນ, ຄລິບນີ້ເຮົາຈະມາເລາະຢາມກັບດັກໜູເນາະທຸກຄົນ, ເຊິ່ງວ່າເຮົາກະໄດ້ໃສ່ປາໄວ້, ຕອນໃສ່ກະບໍ່ໄດ້ຖ່າຍເນາະທຸກຄົນ ເພາະວ່າເຮົາກໍລົງມາເພື່ອຊິຮອດບ່ອນໃສ່ ມັນກະເລີ່ມຈະມືດແລ້ວ, ເຮົາກໍເລີຍຮີບຟ້າວໃສ່ເນາະທຸກຄົນ ຢ້ານບໍ່ທັນ. ຈຸດທີ່ເຮົາໃສ່ເອົາໜູແມ່ນຢູ່ແຄມເຊເນາະທຸກຄົນ, ເພາະວ່າມີຮົ້ວສວນມັນຕົ້ນຂອງພໍ່ແມ່ປະຊາຊົນເນາະ, ເພິ່ນເຮັດມັນຕົ້ນກະຫຼາຍບ່ອນ, ລະເຮົາກະເລີຍໄດ້ພາກັນມາໃສ່ກັບເອົາໂຕໜູເນາະທຸກຄົນ. ເຊິ່ງວ່າກະພໍເຫັນຢູ່ທຸກຄົນ. ທຸກຄົນມາເບິ່ງເນາະ ຫຼັງແລກວ່າຊິໝານບໍ່ທຸກຄົນ. ຖືວ່າຫຼັງແລກກະຖືກເນາະທຸກຄົນເນາະ, ຖືກໜູຢ່າງດີທຸກຄົນ. ໜູ ຈັກເອີ້ນໜູຫຍັງທຸກຄົນເນາະ, ມັນຈະຄ້າຍຄືໜູພຸກ ແຕ່ວ່າມັນໂຕຈະນ້ອຍກວ່າເນາະທຸກຄົນ, ໂຕບໍ່ໃຫຍ່. ຈຸດທີ່ມັນຢູ່ຫັ້ນ ແມ່ນແບບນຳສວນມັນຕົ້ນເນາະທຸກຄົນ, ສວນມັນຕົ້ນບໍ່ໄດ້ຮົກ ແມ່ນມັນຈະຢູ່ ເຮົາກະເລາະໃສ່ນຳທາງເນາະ, ທາງຂອງມັນທ່ຽວ ບ່ອນມັນເລາະແບບວ່າໄປຫາກິນມັນຕົ້ນເນາະ, ມັນຈະເຮັດທາງທ່ຽວມັນແບບແປ້ນທຸກຄົນ, ແປ້ນກ້ຽງງາມດີ. ໂຕນີ້ກໍຖືກເນາະທຸກຄົນເນາະ, ເຮົາໃສ່ນຳທາງທ່ຽວມັນ ແບບທາງມັນແບບຫຼາຍເສັ້ນທາງຫັ້ນນະເດ້, ເຮົາກໍລັດໃສ່ນຳເສັ້ນທາງທ່ຽວມັນ ກໍຖືວ່າຖືກເນາະທຸກຄົນເນຍ. ໂຕປະມານນີ້ທຸກຄົນ ກໍບໍ່ໃຫຍ່ ກໍສ່ຳປະມານແຂນນີ້ແຫຼະ. ບາງໂຕກໍໂຕນ້ອຍໆກໍມີເນາະທຸກຄົນເນາະ. ທຸກຄົນຖືກອີກແລ້ວທຸກຄົນ, ຄັນໃສ່ນຳທາງທ່ຽວມັນນີ້ແມ່ນບໍ່ພາດເນາະທຸກຄົນເນາະ. ແຕ່ວ່າຢາກເກືອບຄູ່ຫຼັງເນາະທຸກຄົນ, ເຮົາໃສ່ມານະ. ນີ້ທຸກຄົນ ໂຕໃຫຍ່ເຕີບ. ເພາະວ່າຈຸດມັນຢູ່ຫັ້ນ ມັນຢູ່ເປັນໝູ່ທຸກຄົນ, ເພາະວ່າມັນຄວາຍ ບ່ອນໃດມັນມີຄວາຍ ແລ້ວກໍມີເສັ້ນທາງຫຼາຍໆ ແມ່ນຈະບໍ່ພາດເນາະທຸກຄົນເນາະ, ມັນຈະຖືກໂລດນີ້ ທາງທ່ຽວມັນ. ນີ້ທຸກຄົນ ເຮົາຈະໃສ່ລຽບນຳບໍລິເວນທາງທ່ຽວມັນທຸກຄົນເນາະ, ເຮົາໃສ່ບໍ່ໄກກັນນະ ໃສ່ມໍ່ໆ. ນີ້ທຸກຄົນ ຖືກອີກແລ້ວ. ຈຸດບ່ອນໃດມີນີ້ແມ່ນປະມານຊິເຂົ້າ 10 ປາຍ ຫຼືວ່າ 20 ໂຕທຸກຄົນ. ນີ້ທຸກຄົນ ເຫຍື່ອກະເຫຍື່ອແບບເອົາອັນນັ້ນມັນຕົ້ນໃສ່. ເຮົາກໍເລາະຢາມໄປເນາະ, ຢາມບ່ອນຈຸດທີ່ເຮົາໃສ່, ຢາມໄປຢາມໄປກໍເຫັນທຸກຄົນ. ເພາະເຮົາໃສ່ກໍບໍ່ໄກກັນປານໃດທຸກຄົນ, ເພາະວ່າມັນເສັ້ນທາງທ່ຽວມັນແບບຫຼາຍເສັ້ນທາງເລີຍທຸກຄົນ, ທາງບາງທີກໍແຍກກັນ ບາງທີກໍເບື້ອງຊ້າຍເບື້ອງຂວາກໍມີ. ນີ້ທຸກຄົນ ຫຼັງນີ້ກໍຖືກອີກແລ້ວ. ຊ່ວງຫົວຄ່ຳເນາະທຸກຄົນເນາະ, ຊ່ວງຫົວຄ່ຳມັນຈະອອກ, ຫົວຄ່ຳນີ້ມັນໄດ້ທຸກຄົນ, ເກືອບວ່າທຸກຫຼັງເລີຍທຸກຄົນ. ເອົາມາໂຊຈັກໜ່ອຍ, ມາກັບນ້ອງແຄດເພິ່ນ, ເພາະວ່ານ້ອງແຄດເພິ່ນເຄີຍໃສ່ຖືກເນາະ, ກໍເລີຍວ່າຊວນເພິ່ນມາໃສ່ລອງເບິ່ງ, ກໍຖືວ່າໂອເຄທຸກຄົນ, ກໍຖືກຢູ່. ເນາະທຸກຄົນ ເຮົາກໍຢາມໄປເລື້ອຍໆທຸກຄົນເນາະ. ບາງຄັ້ງນີ້ຢາມໄປແລ້ວຍ່າງກັບມານີ້ຖືກກໍມີທຸກຄົນ, ເພາະວ່າບ່ອນໃດຈຸດທີ່ມັນມີ ມັນອອກມາຕະຫຼອດເດ້ທຸກຄົນ. ນີ້ຖືກອີກແລ້ວທຸກຄົນ, ໂຕນີ້ຖືກໃໝ່ໆທຸກຄົນ. ຫວ່າງເຮົາຍ່າງເລາະໄປນີ້ ໄດ້ຍິນສຽງກັບຫຼັນດັງແຕັບ, ສະແດງວ່າຖືກແລ້ວທຸກຄົນນີ້. ໂຕບັກໃຫຍ່ກະເຕີບເດ້ທຸກຄົນ, ສ່ຳແຂນນີ້ແຫຼະ, ມັນຈະບໍ່ໃຫຍ່ປານໃດ. ຫາກມັນສະໄຕດຽວກັບໜູພຸກເນາະທຸກຄົນເນາະ, ເພາະວ່າຕົ້ນໂຕມັນສ່ຳກັບໜູພຸກ, ແຕ່ວ່າມັນບໍ່ໃຫຍ່ ປະມານສ່ຳແຂນ. ໂຕນີ້ຖືກແລ້ວທຸກຄົນ, ແບບພວກເຮົາໃສ່ນີ້ແມ່ນໃສ່ກັບມໍ່ໆທຸກຄົນ, ໃສ່ນຳທາງທ່ຽວມັນ. ແຕ່ວ່າເກີບຄູ່ຫຼັງເນາະທຸກຄົນເນາະ ເຮົາໃສ່ນີ້ຜ່ານມາ ຍາມຜ່ານມານະ. ນີ້ທຸກຄົນ ຖືກອີກແລ້ວ ຍ່າງໄປຍ່າງມາຍັງຖືກທຸກຄົນ ເພາະວ່າຊ່ວງຫົວຄ່ຳມັນອອກຫາກິນເດ້ ກະຖືວ່າຫຼາຍຢູ່ທຸກຄົນ. ເອົາ ທຸກຄົນ ມາເບິ່ງຫຼັງຖັດໆໄປເນາະທຸກຄົນເນາະ ວ່າມັນຊິຖືກຫຼືບໍ່ເນາະທຸກຄົນເນາະ ຄືຫຼັງທີ່ຜ່ານມາເນາະ. ຕອນນີ້ເຮົາກໍເລາະຢາມເລື້ອຍໆ ຫຼັງນີ້ກໍບໍ່ຖືກເນາະທຸກຄົນເນາະ ເພາະວ່າບາງຄັ້ງອາດຈະເປັນທາງທ່ຽວທີ່ມັນເກົ່າແລ້ວ ມັນຈະບໍ່ທ່ຽວທຸກຄົນ. ມາເບິ່ງຫຼັງຖັດໄປ ຫຼັງຕໍ່ໆໄປເນາະທຸກຄົນເນາະ ວ່າຊິໝານຄືຫຼັງທີ່ຜ່ານມາຫຼືບໍ່. ຫຼັງນີ້ຖືກເນາະທຸກຄົນເນາະ. ເດ້ທຸກຄົນ ທາງທ່ຽວມັນແບບເຫັນຮອຍມັນທ່ຽວໃໝ່ໆ ທາງທ່ຽວໃໝ່ໆນີ້ແປ້ນຫັ້ນນະທຸກຄົນ ກ້ຽງງາມດີ. ນີ້ທຸກຄົນ ໜູກໍປະມານສ່ຳແຂນເນາະທຸກຄົນເນາະ ມັນກໍໃຫຍ່ປານກາງ. ຫຼັງນີ້ກໍຖືກອີກແລ້ວທຸກຄົນ. ໃສ່ກະນຳບໍລິເວນໃກ້ໝໍທຸກຄົນເນາະ ໃກ້ໝໍກັນ ເພາະວ່າກະທາງທ່ຽວມັນຫຼາຍເສັ້ນທຸກຄົນ ເຮົາກໍໃສ່ລຽບຕາມສາຍທາງມັນ ບາງຄັ້ງກະມັນອອກໄປປັບ ມັນກະຖືກຕາມສາຍທາງຂອງມັນເດ້. ນີ້ທຸກຄົນ ໂຕບັກໃຫຍ່ດີທຸກຄົນ. ທຸກຄົນ ເຮົາມາເບິ່ງຫຼັງຖັດໄປທຸກຄົນ ວ່າຊິຖືກຫຼືບໍ່ທຸກຄົນເນາະ. ໂຕນີ້ກະຖືກທຸກຄົນ ໜີບຂາ ຖືກອອກໃໝ່ໆທຸກຄົນເນາະ ຍິນສຽງດັງນະ. ຊອກຫາຍ່າງຍາມຫຼັງບາງຢ່າງນີ້ແຫຼະ ໄດ້ຍິນສຽງດັງ. ເຫຍື່ອແມ່ນເຮົາຈະເອົາເຫຍື່ອມັນຕົ້ນເນາະທຸກຄົນເນາະ ເຫຍື່ອມັນຕົ້ນໃສ່ ກໍຖືວ່າຖືກດີທຸກຄົນ. ຫຼັງນີ້ກໍຖືກທຸກຄົນເນາະ ຖືກຄາຄືກັນ ແຕ່ວ່າມັນກຳລັງຖືກໃໝ່ໆເນາະທຸກຄົນ ຖືກຫວ່າງເຮົາຍ່າງມາຫວ່າງຢ່າງນີ້ແຫຼະ ມັນບໍ່ທັນຕາຍ. ນີ້ ກໍຖືວ່າໂອເຄເຕີບທຸກຄົນເນາະ ຫຼາຍໂຕເຕີບ. ເອົາເນາະທຸກຄົນ ຄລິບນີ້ກະຊິມີພຽງສ່ຳນີ້ທຸກຄົນເນາະ. ໃຜທີ່ເຂົ້າມາເບິ່ງກະຢ່າລືມກົດໄລກົດແຊກັນເດີທຸກຄົນ ເພື່ອເປັນກຳລັງໃຈໃຫ້ເຮົາເຮັດຄລິບຕໍ່ໆໄປທຸກຄົນເນາະ. ຖືວ່າຄລິບນີ້ກະໝົດພຽງສ່ຳນີ້ທຸກຄົນເນາະ. ຖືວ່າໄດ້ໜູກະປະມານ 10 ປາຍໂຕທຸກຄົນ ຖືວ່າຄຸ້ມຄ່າຢູ່ ກັບລົງມາໃສ່ຢູ່ແຖວແຄມເຊນະທຸກຄົນເນາະ.